ຢາກໄດ້ຄົນຊ່ອຍຢູ່ບໍ່? ໂອ້ ເຖິງສຳລີ ສາວສະບາຍ ເຂົ້າເຈົ້າຊິແລ້ວຢູ່ບໍ່? ເອົາຄົນຊ່ອຍບໍ່? ເອົາຄົນຕຳຊ່ອຍບໍ່? ຄັນຢາກໃຫ້ຊ່ອຍລະບອກເດີ. ແລະແຍະເຍົາຕະເບິນປອກລອກເຖິງ. ງາມຈຸບເຈືອເນາະ ເຂົາເອີ້ນວ່າຜູ້ສາວບ້ານປ່າ. ເຂົາທີມງານອັນໜຶ່ງເຂົາເອີ້ນວ່າຊ້າງເຜືອກໃນດົງເລິກເນາະ. ຊ້າງເຜືອກໃນປ່າ. ເອີ ຊ້າງເຜືອກໃນປ່າ. ນ້ອງເຈົ້າກໍກິນເກັ່ງເນາະ ມະຂາມເນາະ. ສະບາຍ ໃຫ້ຊ່ອຍບໍ່? ຈັກຊ່ອຍໜ້ອຍໜຶ່ງ. ຊິຕຳ ຂ້ອຍຊິຕຳ ແຍະແຕ່ເບິ່ງກລອກໃຫ້ກລອກ. ໂອ້ຍເນາະ ຢິກກະບໍ່ເຈັບເລີຍເນາະ. ຢິກບໍ່ເຈັບເນາະ. ຍັງໂສດເນາະ ໂສດ 100% ເລີຍ. ໂສດ ໂສດ ລູກຜົວບໍ່ມີ. ເຊໂປນໄປຈັກເທື່ອບໍ່? ເຈົ້າເຄີຍໄປຈັກເທື່ອ? ໄປຕະຫຼາດຢູ່ໃສເຈົ້າໄປ? ຕະເບິນເປາະຕະຫຼາດເລີຍ. ໄປຊື້ເຄື່ອງເດ້ ຊື້ສິ້ນເດ້ ຊື້ຢູ່ເຊີ ຢູ່ປະເພິ່ນ. ອໍ ຢວນເປາະເຈະປານໃດເນາະ. ເວດພໍ່ຄ້າເຂົາມາຂາຍຢູ່ພີ້. ກໍວ່າງ່າຍຊະເນາະ ຄັນວ່າບໍ່ຈຳເປັນອີ່ຫຼີອີ່ຫຼໍບໍ່ໄດ້ໄປນະ. ໄປບໍ່? ປະຕຸງປະເຕ້ ປະຕຸງ ມາຊ່ວຍເອີຍ ບໍ່ໄດ້ໄປ. ປະນາຍ ປະນາຍລະຄືມີເຄີຍໄປ. ເອີ ບໍ່ເຄີຍໄປເລີຍ. ເປາະແຕ່ບ້ານແຖວບ້ານປົງລິນໝໍ້ນີ້ໄປເລີຍ ແຖວນີ້ເນາະ ບໍ່ເຄີຍໄປ. ແຕ່ລະມື້ໄປຊ້ອນປາ ຕວກເສຍ ຈ້ວຍຈ້າເນາະ. ອໍ ຫາຢູ່ຫາກິນໃຫ້ຄອບ ຫາຢູ່ຫາກິນ. ລັດສະໝີແບບໃນການເດີນທາງນີ້ປະມານ 30 ຫຼັກໄດ້ບໍ່ເນາະ? ຫ່າງຈາກເຮືອນບໍລິເວນນັ້ນນະ. ເອີ ສ່ຳນັ້ນ ປະມານນັ້ນບໍ່? ຈະຫຼາຍເຂົ້າປ່າເຂົ້າດົງຫຼາຍກວ່າເນາະ ນ້ອງເນາະ. ດຽວໄປກ່ອນເດີ ໄປກ່ອນເດີ ດຽວມື້ແລງພໍ້ກັນເນາະ. ດຽວມື້ແລງພໍ້ກັນ. ອ້າວ ຕຳຊະເຂົ້າເຈົ້ານະ ຊິບໍ່ໄດ້ກິນແລ້ວນີ້. ເຕະ ເຕະລະຄືມີຕຳ ເປາະເດ້ນະ ຈູນະ. ນີ້ແບບນີ້ນະ ແທັກຊີເດ້. ເອີ ອັນນີ້ຄືເຕັກນິກໃນການມາລົມສາວເຜົ່າບຣູ. ລີເນາະ. ນີ້ແມ່ນເຮົານີ້ເຮີເກດເຂົາ ແຕ່ວັດທະນະທຳຂອງເຂົາແບບນີ້ ແລະຜູ້ນອນນັ້ນກໍເປັນແມ່ຮ້າງຄືກັນ ລູກຂອງແມ່ນີ້. ຜູ້ໃດຈະມາເປັນລູກເຂີຍລາວມາເລີຍ ມີຢູ່ສອງສາວ ສາວລອບສອງ. ເຈົ້າກໍເຮັດເປັນບໍ່? ເຮັດບໍ່ເປັນ. ຕະດັງ. ເອີ ຕະດັງເນາະ ຕະດັງເຮັດບໍ່ເປັນ. ຈ້າໂດຍລະບົບນີ້ ກິນລະບົບເຂົ້າ ຈ້ານົມ. ເປັນແມ່ຮ້າງມາຈັກເດືອນແລ້ວ? 5 ເດືອນ. ເອີ ໂອ້ ຍັງອໍໆຢູ່ເນາະ. ເພິ່ງຈະປະກັບຜົວເນາະ. ເບິ່ນບໍ່? ເບິ່ນກ່ອນນຳ. ໄປລຳ ໄປລຳ ສາມຄົນແລ້ວລູກຫະ. ອໍ ໃຫຍ່ໝົດແລ້ວເນາະ. ໄປແລະເລາະກ່ອນ ກ່ອນ ກ່ອນ ໂອ້ ນຳປະນາຍ ບາລາມປະເຕ ຊິເອົາຂະໜົມໃຫ້ລາວນີ້. ຍັງບໍ່ໄດ້ຢາກໄດ້ພໍ່ໃໝ່ໃຫ້ມັນບໍ່? ແຕ່ເບິ່ນອີກປົວທຳໄມມັນອ່ອນກ່ອນ ບໍ່ມີຜູ້ມັກເນາະ. ຄົນນາກະມັກເລີຍ. ອໍ ຢູ່ ເອີ ຕ້ອງເຫາະຕູມນະ. ເອີ ຢູ່ພູ ບ້ານພູ ບ້ານຜາ ບ້ານປ່າ ບ້ານດົງ. ເອີ ໂອ້ຍ ຊິເລີ ເຮັດໄມ້ຝອຍເນາະ. ລະວັງເຕັງລຸເດີ. ຢ່າຕົວມາກໍຕະ ເນາະ ຮ້ອນປານນີ້ກໍຫົ່ມຜ້າ. ໂອ້ ຜ້າຫົ່ມບັກກະໜາເນາະ. ອັນນັ້ນຜູ້ຊາຍ ຜູ້ບ່າວນອນ. ນີ້ຖົງກະແປງນ້ຳແດງເນາະ ມີອາວຸດລັບ ຜູ້ເສືອຜູ້ສາວ ໄປຫານົກ ນ້ອງນົກ ນ້ອງນົກເນາະ. ອາຍຸຈັກປີແລ້ວລະ? ບໍ່ຈື່ຮອດອາຍຸເລີຍ. ຢູ່ນຳກັນກັບຜົວຈັກປີຈັ່ງປະກັນ? ໂປນ ໂປນກະໝໍ້. ໂອ້ 4 ປີປະກັນ 4 ປີ. ຢູ່ນຳກັນ 4 ປີໄດ້ລູກສາມຄົນ. ສອງ ສອງ. ອໍ ໄດ້ລູກສອງຄົນ. ຜົວເອົາເມຍໃໝ່ແລ້ວບໍ່? ເອົາບ້ານໃດ? ສະກີ. ບ້ານສະກີ. ອໍ ຜົວເຈົ້າກໍຢູ່ບ້ານດຽວກັນນີ້ເລີຍບໍ່? ບ້ານວິນເນຍ. ບ້ານຫຍັງ? ບ້ານນາ. ບ້ານນາຊຽງຮົມບໍ່? ໂອ້ ເຈົ້າເມືອເຮືອນຜົວຢູ່ພຸ້ນ. ເອີ ປະກັນໄດ້ 5 ເດືອນແລ້ວກໍກັບມາຢູ່ນຳແມ່ເນາະ. ປະກັນແລ້ວເຂົາເອົາເມຍໄວ້ເນາະ. ເຂົາເອົາເມຍໄວ້ເນາະ ບັດເຈົ້າຜົວບໍ່ທັນໄດ້ຜົວເນາະ. ເອີ ກໍວ່າອັນແລງນະ ອັນແລງ. ໂອ້ ເຂົາໝານແລ້ວບໍ່? ເຂົາເຄັດຄິ້ວ ແປຄວາມເຮົາກັບແລງນີ້ຄືຄິ້ວ ເຄັດຄິ້ວ. ນະ ເຂົາມີສະເໜ່ເນາະ. ໃຜປະກ່ອນ ເຈົ້າບໍ? ກະອັນກີ້. ອໍ ລາວປະເຈົ້າ. ມາສົ່ງບໍ? ອັນຜູ້ຊ່ວຍບໍ? ມາສົ່ງ ມາເອງ. ມາສົ່ງເນາະ. ຈຸເບິ່ງ. ເຈົ້າມາເອງ ເບິດຄວາມອົດທົນເນາະ ແງະຄວາມອົດນັ້ນຈູ້ ນະ ໜຶ່ງເອົາມາຊ່ວຍ. ອໍ ຈູ້ ຄັນໃຫ້ເຂົາມາສົ່ງເຂົາບໍ່ມາເນາະ ມາເອງ. ອັນນັ້ນເຈົ້າປະເຂົາອັນນັ້ນນະ. ອ້າວ ເຈົ້າປະເຂົາ ເຈົ້າປະເຂົາອັນນັ້ນນະ. ເຈົ້າປະເຂົາ ບໍ່ແມ່ນເຂົາປະເຈົ້າ ເຈົ້າມາເອງ. ເປັນຫຍັງຄືປະ ບໍ່ມັກ? ຄືຕາງເຕ ອັນປະເລີຍບໍ? ຕະວັນປະເລີຍມາລະ. ອໍ ແລະຜິດກັນ ຕະຫຼອດ. ອໍ ຢູ່ສາມມື້ດີສີ່ມື້ຜິດກັນ. ເຂົາຕີບໍ? ເຂົາບໍ່ໄດ້ຕີຕິ? ຕະວັນຕີເຕັມ ມາຜິດກັນຕະຫຼອດ ຢູ່ບໍ່ມີຄວາມສຸກເນາະ ເວົ້າແລ້ວກັນເນາະ. ແຕ່ບໍ່ໄດ້ຕີເນາະ. ມັນຢູ່ປາຍເອີດປະເນີຍຕະເບີນແຫ່ງພົກນະ ຈຸ ລະສອງໂຕຈຸຈຸ. ອໍ ທຸກໃຈ ຢູ່ແລ້ວມີຄວາມສຸກ ມີຄວາມທຸກໃຈກໍເລີຍມາ. ຮະ ເປັນແມ່ຮ້າງກໍຍັງງາມຢູ່ເນາະ. ໂອ້ ບໍ່ໄດ້ຂາຍເຫຼົ້າບໍ່ຢູ່ເຮືອນ? ຂາຍເຫຼົ້າຂາຍເບບໍ່ ມາເປັນແມ່ຮ້າງ? ຂາຍເຫຼົ້າແຕ່ລະໝໍ. ອໍ ບໍ່ຄືແລ້ວແຕ່ກີ້ເນາະ ແຕ່ກີ້ນີ້ເປັນແມ່ຮ້າງປຶບ ຂາຍເຫຼົ້າແລ້ວກໍບໍ່ກ້ອຍເຈົ້າ. ອໍ ຖ້າຂາຍກໍຢ້ານມີຄົນຊື້. ອໍ ມັນມີຄົນມາລົມ ຈະແຕກຕ່າງກັບຜູ້ສາວເນາະ ຜູ້ສາວນີ້ເຂົາເຈົ້າຈະມີຜູ້ບ່າວມາລົມນະ ຊື້ເຫຼົ້າຊື້ເບກິນນະ ຍາມກາງຄືນນະ. ຄັນວ່າ ມີບໍ່ຜູ້ສາວມານອນນຳເຈົ້າກາງຄືນ? ບໍ່ມີ ນອນກັບລູກ. ອໍ ຈັກປີເລີຍລູກສາວ? ສະເໝຽງ ສະເໝຽງເບິດ. ໂອ້ ເປັນຜູ້ຊາຍເບິດເລີຍລູກຊາຍລາວ. ແມ່ຮ້າງນົກທຸກຄົນ ຢູ່ບ້ານແຕກ. ກໍຄືແບບຄັນຂາຍເຫຼົ້າກໍ ຄັນວ່າຂາຍເຫຼົ້າກໍມີແຕ່ຜົວເຂົາໄປຫຍັງນະ ເຂົາມັກມາຫຼິ້ນເນາະ ສ່ວນຫຼາຍເຂົາມັກເລາະເນາະ. ເບະເຈົ້ານີ້ ນາຍຈາແກ້ວນີ້ ຈາແກ້ວນີ້ ເອົາກ່ອນໄກ່ອ່ະ ລູກຮ້ອນຫັ້ນນະ. ນາຍຈາແກ້ວນະ ໂຍນນະ ລູກຮ້ອນຫັ້ນນະ. ເອີຍ ໂຍນນະ ມັນບໍ່ແມ່ນວ່າບໍ່ມີມາລະຍາດໃດ໋ພີ່ນ້ອງ ປະເພນີເຂົາເຈົ້າແບບນີ້ໃດ໋. ເອີ ຕະມອຍເຖື່ອ ປະເພນີແບບນີ້. ອັນເອົາກ່ອນແມ່ໄກ່. ໂອ້ ແອວຄືນະ. ສົມມຸດຜູ້ບ່າວມາຫຼິ້ນນຳກໍ ຊິໄດ້ພໍໃຫ້ລູກອັນນີ້. ໂອ້ຍ ດຽວຊາດເອີຍນີ້ ຄືສົມມຸດຜູ້ບ່າວມາຫຼິ້ນນຳ ຜູ້ສາວນອນ ເຂົາໂຈກນະ ເຂົາດຶງ ເຂົາທົກໆໆ ມັນເປັນແບບນັ້ນ. ບໍ່ມີຫຍັງ ມີແຕ່ຂະໜົມ. ໂອ້ ຜູ້ບ່າວໄປຫຼິ້ນເດິກນະ ນອນເດິກ ເອົາກະຖ່າຍ ໂຈ້ຍເບະ. ບໍ່ຮ້ອນບໍ່? ເລືອດນຶກນະ ສະແງດມາແລ້ວ. ເອົາມີດກ່ອນກ່ອນ. ໂອ້ ນອນຄັກອີ່ຫຼີເນາະ ລູກເຈົ້າເນາະ. ເອີ ຫຼັບບໍ່ນະ? ຫຼັບ. ໂອ້ຍ ແມ່ເອົາອັນນັ້ນ ເອົາໂຟມຕຸ້ມມື້ກີ້ ໄຄແຕ່ໃຈບໍ່ຂາດ. ບັງໄວ້. ນີ້ນະ ປະເພນີ ປະເພນີ ບໍ່ດາມພໍດີ ຄັນມີໄດ້ລົມເຂົາໄດ້ໄງ ກໍເອົາຜ້າກົບຫົວຄືຈົບເລີຍ ກາງຄືນຄືກັນ. ຄັນຜູ້ບ່າວຈະປຸກກໍດຶງເລີຍເນາະ. ແມ່ນ ດຶງແບບນີ້ແຫຼະ ຄັນຊັ້ນໄມ່ໄດ້ລົມເຂົານະ ຄັນວ່າສຸພາບຮຽບຮ້ອຍອີ່ຫຼີຫຼໍນີ້ ກໍຖືວ່າກັບເມືອໄດ້ແຫຼະ ມີໄດ້ລົມ ບໍ່ໄດ້ລົມຜູ້ສາວແລ້ວນະ. ຄັນສຸພາບແຮງບໍ່ມີຜູ້ສາວແລ້ວເນາະ. ສຸພາບແຮງຫຼາຍກະຄືໄມ່ໄດ້ລົມນຳເຂົາ ກະໄມ່ໄດ້ລຶງເຂົາອີກນະ. ຜູ້ສາວນີ້ ຖ້າວ່າໄດ້ຍິນສຽງລົດຜູ້ບ່າວມາ ໄດ້ຍິນສຽງປະສຽງຜູ້ບ່າວມາແລ້ວ ເອົາຜ້າກົບຫູແບບນີ້ແຫຼະ. ຖ້າວ່າຜູ້ເລີເກງໃຈແລ້ວກະເມືອ ແລ້ວກະເຂົາກະນອນຕໍ່ ປະມານນີ້. ມັນຄືອາໂລອາຈີນຂອງເຂົາ ເອລຶ ເອລຶ. ສອງສາວເປັນແມ່ຮ້າງເລີຍພີ່ນ້ອງເດີ ເປັນແມ່ຮ້າງສາວລອບສອງ ຍັງສວຍຍັງງາມຄືເກົ່າ. ເປັນແມ່ຮ້າງບໍ່ໄດ້ຮ້າງຄືກະທໍ. ເຮັດຫຍັງແຕ່ລະມື້ ໄປເອົາແຄມບໍ່? ເຈົ້າກໍບໍ່ໄດ້ໄປເອົາ ຕະເວັນປະອິດ. ປະແລະປົວອັນນີ້ ປົວອັນນີ້ປະແລະ ແກງຄຶບ ແກງຄຶບ ເອົາກະຖ່າຍ ໂຈ້ຍເບະ. ບໍ່ຮ້ອນບໍ່? ເລືອດນຶກນະ ສະແງດມາແລ້ວ. ເອົາມີດກ່ອນກ່ອນ. ໂອ້ ນອນຄັກອີ່ຫຼີເນາະ ລູກເຈົ້າເນາະ. ເອີ ຫຼັບບໍ່ນະ? ຫຼັບ. ໂອ້ຍ ແມ່ເອົາອັນນັ້ນ ເອົາໂຟມຕຸ້ມມື້ກີ້ ໄຄແຕ່ໃຈບໍ່ຂາດ. ບັງໄວ້. ນີ້ນະ ປະເພນີ ປະເພນີ ບໍ່ດາມພໍດີ ຄັນມີໄດ້ລົມເຂົາໄດ້ໄງ ກໍເອົາຜ້າກົບຫົວຄືຈົບເລີຍ ກາງຄືນຄືກັນ. ຄັນຜູ້ບ່າວຈະປຸກກໍດຶງເລີຍເນາະ. ແມ່ນ ດຶງແບບນີ້ແຫຼະ ຄັນຊັ້ນໄມ່ໄດ້ລົມເຂົານະ ຄັນວ່າສຸພາບຮຽບຮ້ອຍອີ່ຫຼີຫຼໍນີ້ ກໍຖືວ່າກັບເມືອໄດ້ແຫຼະ ມີໄດ້ລົມ ບໍ່ໄດ້ລົມຜູ້ສາວແລ້ວນະ. ຄັນສຸພາບແຮງບໍ່ມີຜູ້ສາວແລ້ວເນາະ. ສຸພາບແຮງຫຼາຍກະ ຄືໄມ່ໄດ້ລົມນຳເຂົາ ກະໄມ່ໄດ້ລຶ້ງເຂົາອີກນະ. ຜູ້ສາວນີ້ ຖ້າວ່າໄດ້ຍິນສຽງລົດຜູ້ບ່າວມາ ໄດ້ຍິນສຽງປະສຽງຜູ້ບ່າວມາແລ້ວ ເອົາຜ້າກົບຫູແບບນີ້ແຫຼະ. ຖ້າວ່າຜູ້ເລີເກງໃຈແລ້ວກະເມືອ ແລ້ວກະເຂົາກະນອນຕໍ່ ປະມານນີ້. ມັນຄືອາໂລອາຈີນຂອງເຂົາ. ເອລຶ ເອລຶ. ສອງສາວເປັນແມ່ຮ້າງເລີຍພີ່ນ້ອງເດີ ເປັນແມ່ຮ້າງສາວລອບສອງ ຍັງສວຍຍັງງາມຄືເກົ່າ. ເປັນແມ່ຮ້າງບໍ່ໄດ້ຮ້າງຄືກະທໍ. ເຮັດຫຍັງແຕ່ລະມື້ ໄປເອົາແຄມບໍ່? ເຈົ້າກໍບໍ່ໄດ້ໄປເອົາ ແຕ່ເພິ່ນບໍ່ເຮັດ. ປະແລະປົວອັນນີ້ ປົວອັນນີ້ປະແລະ ແກງຄຶບ ແກງຄຶບ. ມັນເປັນແບບປະເພນີ ມັນເປັນແບບນີ້ເດີພີ່ນ້ອງເດີ. ຜູ້ຊາຍເຜົ່າບລູມັນຈະເປັນແບບນີ້ ສ່ວນຫຼາຍ ແມ່ຍິງກໍຊິເປັນແມ່ຮ້າງ ຜູ້ຊາຍກໍຊິເປັນພໍ່ຮ້າງ. ສ່ວນຫຼາຍແມ່ນມີລູກມີເມຍສ້າງຄອບຄົວແລ້ວກໍຍັງຢາກໄປຫຼິ້ນແບບຜູ້ບ່າວ ທີ່ເຮັດໃຫ້ເມຍນະ ຄວາມອົດທົນມັນເບິດຄວາມອົດທົນ ບໍ່ແມ່ນບໍ່ມີຄວາມອົດທົນ ເຮັດໃຫ້ໜີຈາກ ສາເຫດກໍຄື ໜຶ່ງມາ ພວກກິນເຫຼົ້າກິນເບຍ ລົມແສະຜ່ານສາວ ມັນເປັນເລື່ອງແບບປົກກະຕິຂອງເຂົາ. ແລ້ວບາດນີ້ຝ່າຍແມ່ຍິງຕັກນ້ຳຕຳເຂົ້າ ເຮັດວຽກເຮືອນວຽກຊານ ທຸກສິ່ງທຸກຢ່າງແມ່ນຂຶ້ນກັບແມ່ຍິງເບິດ. ມັນເມື່ອຍຄົນເຮົາ ພະລັງງານມັນກໍໝົດເນາະ ຄວາມອົດທົນມັນກໍມີຂີດຈຳກັດຄືກັນ. ກໍປະ ກັບມາຢູ່ເຮືອນຫຼັງ ກັບມາຢູ່ເຮືອນຫຼັງ ເຖິງຈະທຸກຈະຍາກກໍຢູ່ນຳພໍ່ນຳແມ່ກໍຍັງໄຄແດ່. ສະບາຍ ມີຊື່ວ່ານ້ອງສະບາຍ ສະບາຍຫາຍຮ້ອນ. ຕຳເລີຍ ຈະບໍ່ຕ້ອງອາຍ. ເຂົາໃຫ້ບໍ່? ໂດຍສະໄດ ໂດຍສະໄດ. ເປັນຜູ້ສາວບ້ານປ່າຜູ້ໜຶ່ງ ທີ່ຝຶກທັກສະໃນການດຳລົງຊີວິດຂອງແຂວ ໂດຍສະເພາະຄືການຕຳເຂົ້າ ປັດເຂົ້າ ເຮັດຢູ່ເຮັດກິນ ຊ່ອຍພໍ່ຊ່ອຍແມ່. ຕອນນີ້ເລີ່ມເປັນສາວເຕັມແລ້ວ. ຄັນເປັນແບບວັດທະນະທຳຂອງເຂົາຊ່ຳນີ້ນະ ຖືວ່າຜູ້ສາວເຕັມຮ້ອຍ. ຄັນວ່າປຽບເທີບທາງດ້ານກົດໝາຍນີ້ກະຍັງເປັນເດັກເນາະ ອາຍຸ 14 15 ປີຍັງເປັນເດັກ. ແຕ່ເຂົາເຈົ້ານະຮອດ 18 ປີນີ້ຫາຜົວຍາກໄດ໋. ສະນັ້ນເຂົາເຈົ້ານີ້ປະມານ 15 16 ນີ້ຕ້ອງໄດ້ສ້າງຄອບຄົວ ຕ້ອງໄດ້ມີຜົວ ມີຄູ່ມີຄອງ. ມັນເປັນວັດທະນະທຳຂອງເຂົາເຈົ້າ ມັນເປັນແບບນັ້ນເດ້ພີ່ນ້ອງ. ຕຳເຂົ້າຜູ້ດຽວເນາະ ຕຳເຂົ້າຜູ້ດຽວ. ມີຜູ້ບ່າວມາລົມຢູ່ບໍ່ຄືນ? ເບິດກົດເລີຍ ເບິດບໍ່ກົດໄປເລີຍບໍ່? ຢູ່ໄອ້ປ້າກໍມາຖ່າຍເພິ່ນ. ຮະ? ຜູ້ໃດເທິງນະ? ອໍ ຂຶ້ນເອົາມະຂາມ. ໂອ້ ອັນຕະລາຍເດີ. ອີຫຍັງ ຜູ້ສາວນີ້ຊື່ຈັ່ງໃດກໍ? ສາວສະບາຍ ສາວສະບາຍ. ເອົ້າ ອັນນັ້ນກໍສະບາຍ. ບໍ່ ອັນນີ້ສະບາຍ ສະບາຍ. ໃນບ້ານນີ້ຊື່ຄືກັນສອງຄົນບໍ່? ເຈົ້າກໍຊື່ສະບາຍບໍ່? ມານະ ສະບາຍ ມານະໄໝ? ມານະຄື ອໍ ຜູ້ດຽວນີ້ເນາະ. ອັນນັ້ນຄົນລະຄົນເນາະ. ຕຳຜູ້ດຽວບໍ່ ຕຳເຂົ້ານີ້? ຜູ້ດຽວເນາະ. ໃຫ້ອ້າຍຕຳຊ່ອຍບໍ່? ໃຫ້ອ້າຍຕຳນຳບໍ່? ບໍ່ໃຫ້. ອ້າຍຢາກຕຳຊ່ອຍ ຢ້ານມັນເຫເນາະ ຕະຮອກເລີຍ. ແກ່ນເຮົາຕຳນີ້ເຫເລີຍເດ້. ເຫຫັ້ນແຫຼະ. ກະກລອກ ເຂົາເອີ້ນວ່າດອກໄມ້ປ່າ ສາວງາມບ້ານປ່າ. ຫາເບິ່ງໄດ້ຍາກ ຜູ້ສາວຕຳເຂົ້າ. ໃນແຕ່ກີ້ບ້ານໄທເຮົານະ ຜູ້ບ່າວມາລົມຜູ້ສາວຕຳເຂົ້າຍາມກາງຄືນ. ບໍ່ແລ້ວແຫຼະ ຕະເບິ່ນມອມໜຶ່ງກໍບໍ່ໃຫ້ຕື່ນ ບໍ່ໃຫ້ຕື່ນ. ກະຊິປະມານແບບວ່າ ມາຫາຂ້ອຍແດ່ ຂ້ອຍອາຍ ໃຫ້ມັນຫຼຸດລົງໄປອີກ 50 ເປີເຊັນ. ລູກສາວເພິ່ນ ສາວແມ່ຮ້າງທັງສອງເນາະ. ອັນນີ້ນີ້ເດີ ດຽວຊິອະທິບາຍສູ່ ອັນນີ້ມັນເປັນກະປາງໝາ ຫຼືວ່າເປັດຫຼືໄກ່. ອັນນີ້ນະ ເກືອໝູ ເອົາມາຈາກອັນ ເຂົາເອີ້ນວ່າບັງຈ້ອງໄດ໋ ແຕ່ສະໄໝສົງຄາມພຸ້ນ ເອົາມາແລ້ວມາ DIY ມາຕອກໝຸດເອົານີ້. ບໍ່ແມ່ນແຕ່ເຮັດໄດ້ແຕ່ແບບນີ້ ເຮັດເປັນພາເຂົ້າ ເຮັດເປັນໝໍ້ແກງ ໝໍ້ໜຶ້ງ ຫຼາຍອັນຫຼາຍຢ່າງ. ແຕ່ວ່າຢູ່ເຮືອນເຮົາກໍມີ ດຽວມື້ໜ້າເຮົາຊິຖ່າຍໃຫ້ເບິ່ງ. ແຕ່ວ່າເລື່ອງງາມນີ້ມັນຂຶ້ນກັບສີໄມ້ລາຍມືຂອງແຕ່ລະຄົນ. ແຕ່ວ່າປູ່ຂ້ອຍລາວເອົາອັນນີ້ເຮັດນະ ເຮັດອັນເປັນຜ້າຂາວນະ ຄືສີມືເຂດນັ້ນນີ້ອັນດັບໜຶ່ງແລ້ວລາວ. ອັນນີ້ມັນເປັນຂອງເສດຂອງເຫຼືອທີ່ມັນຕົກອອກມາຈາກບັກຈ້ອງ ເຂົາເອີ້ນວ່ານະ ມັນເປັນໂຍມ ພາສາລາວເອີ້ນໂຍມ ພາສາໄທເອີ້ນ ເອີຍ ພາສາສາກົນເອີ້ນວ່າອາລູມີນຽມນະທຸກຄົນ. ຄືມື້ກີ້ນີ້ນະ ຂຶ້ນໄປເບິ່ງຜູ້ສາວນະ ຜູ້ສາວແມ່ຮ້າງນະ ມັນຄືເຮົາຊິມາອະທິບາຍເດີ ຢ້ານພີ່ນ້ອງບໍ່ເຂົ້າໃຈເນາະ. ວັດທະນະທຳທາງອັນເຂດຊົນເຜົ່າບລູນີ້ ມັນຕ້ອງເປັນແບບນີ້ພີ່ນ້ອງ. ຄືຜູ້ບ່າວນີ້ຊິໄປລົມຜູ້ສາວ ຊິໄປຫຼິ້ນນຳຜູ້ສາວນີ້ ຖ້າຫາກວ່າເຮືອນນັ້ນເຂົາປິດປະຕູ ປິດປະຕູ ເຂົາກໍຊິເອີ້ນເອົາ. ສົມມຸດວ່າຜູ້ສາວນີ້ບໍ່ມາເປີດປະຕູເນາະ ຄັນບໍ່ມາເປີດປະຕູກໍຊິມີພໍ່ແມ່ເຂົາມາເປີດປະຕູ. ມັນເປັນແບບນັ້ນໄດ໋ ເປີດປະຕູແລ້ວຜູ້ສາວກໍຊິຫົ່ມຜ້າຈິກຫົວ ເຂົາຊິຢູ່ນຳກັນປະມານຫ້າຫົກຄົນ ບາງເຮືອນກໍເປັນ 10 ພຸ້ນແຫຼະ ທີ່ເຂົາຢູ່ນະ. ເປັນ 10 ຄົນເຂົາຢູ່ນຳກັນ ໂຮມໆ ໄດ້ ແລ້ວກໍເປີດຜ້າດຶງເອົາ ດຶງເອົາ. ມັນບໍ່ແມ່ນວ່າພວກເຮົາບໍ່ມີມາລະຍາດໃດ ມັນເປັນວັດທະນະທຳຂອງເຂົາເຈົ້າ ມັນເປັນແບບນັ້ນ. ແຕ່ວ່າກ່ອນຈະອັນ ເຮົາກໍຕ້ອງໄດ້ປຸກອັນນັ້ນກ່ອນ ບອກອັນ ຂໍອະນຸຍາດຈາກພໍ່ຈາກແມ່ເຂົາ. ແຕ່ວ່າໃນເຊີງຜູ້ບ່າວມາຫຼິ້ນນຳຜູ້ສາວນະ ເຂົາບໍ່ຕ້ອງອະນຸຍາດ ແຕ່ພວກເຮົາພັດ ເຮົາຕ້ອງໄດ້ອະນຸຍາດຈາກແມ່ເຂົາກ່ອນ. ພີ່ນ້ອງ ເຮົາກໍຕ້ອງມາປຸກ ມາດຶງເອົາກະຊາກເອົາ ມັນເປັນແບບນີ້ ບາງຄົນກໍປົບ ປົບກໍນຳໄປແບບນີ້ແຫຼະ ມັນເປັນເລື່ອງທຳມະດາ. ຄັນຜູ້ໃດ ໂອ້ຍ ສຸພາບໄປແລ້ວກໍໄປຫາຜູ້ສາວ ຄັນບອກກະຊາກລາກດຶງຜ້າຫົ່ມແບບອັນນັ້ນນະ ກໍຖືວ່າບໍ່ໄດ້ລົມຜູ້ສາວເມືອລ້າໆ. ມັນເປັນວັດທະນະທຳຕັ້ງແຕ່ປູ່ຍ່າຕາຍາຍ ມັນເປັນແບບນີ້ ຜູ້ບ່າວມາກໍປົບແບບນີ້ແຫຼະ ເປັນທຳມະຊາດຂອງເພິ່ນ. ແຕ່ວ່າເຮົາຊິເອົາສູດນີ້ໄປໃຊ້ກັບອັນຄົນທາງບ້ານເຮົາມັນບໍ່ໄດ້ ວັດທະນະທຳມັນຕ່າງກັນນະ. ຢາກໃຫ້ພີ່ນ້ອງເຂົ້າໃຈນຳກັນເດີພີ່ນ້ອງເດີ. ອັນນີ້ ສາວສະບາຍ ນ້ອງສະບາຍ ຜູ້ບ່າວມາລົມຫຼາຍບໍ່? ເບີນກົດໄປເລີຍຊະດາວ. ເບີນບໍ່ກໍຕິດຕາມໄປເລີຍ ແຕ່ເບີນໄດ໋ ບໍ່ມີ ບໍ່ມີຜູ້ບ່າວມາລົມ. ເປັນເນື່ອງຈາກມາມັນໄກ ເພາະວ່າບໍ່ມີເງິນຊື້ນ້ຳມັນລົດມາ ມັນໄກ. ດຽວມື້ແລງມາຫາເດີ. ເອົາບໍ່ ເອົາບໍ່ຜູ້ບ່າວນີ້ ນີ້ ນີ້ ເອົາບໍ່ ດຽວມື້ແລງມາຫາ. ແຮງຍິກບໍ່ເຈັບເລີຍ ຫຍອກນ້ອງພີ່ນ້ອງເອີຍ. ມັນເປັນແບບນີ້ແຫຼະ ຂະຫຍອກແບບແຊວກັນໄປ. ແຕ່ຄັນຊິວ່າກໍແບບດົນໆຊິໄດ້ພໍ້ ແມ່ນບໍ່ ສາວສະບາຍ? ດົນໆຊິພໍ້ແບບໜ້າຄົນບໍ່ຄຸ້ນເຄີຍເທື່ອໜຶ່ງເນາະ ຕາໜ່າຍເຫີມເນາະ. ບໍ່ຄ່ອຍເຫັນຄົນແປກໜ້າ ຂ້ອຍອະທິບາຍແນວງ່າຍໆໃຫ້ມັນ ໜ້າຕາຄ້າຍກັນເລີຍກັບນ້ອງສາວ. ອ້າວ ອັນກະໂຈນລະລ່ວງ ອາຍຸຈັກປີລະ ນ້ອງສະບາຍ ອາຍຸຈັກປີລະ? ບໍ່ຮູ້ເລີຍ. ບໍ່ຈື່ອາຍຸ. ໃສເຮືອນຢູ່ໃສເຮືອນ? ເຮືອນຢູ່ໃສເຮືອນ? ແລະດົງ ຫຼັງແປນນີ້. ດຽວມື້ແລງມາຫຼິ້ນນຳເດີ ມື້ແລງມາຫຼິ້ນນຳເດີ. ລືມລະ ເລີມລະ ເລີ່ມລືມລະ ເລີ່ມລືມລະ. ເຈົ້າກໍຈະເອົາຊາກບັງໜ້າເນາະ ຢາກເບິ່ງໜ້າເນາະ ມັນຢາກເບິ່ງຊາກ. ນ້ອງສະບາຍ ນ້ອງບໍ່ຕຳ ນ້ອງເຈົ້າບໍ່? ດຽວມື້ແລງພໍ້ກັນເນາະ ມື້ແລງພໍ້ກັນເນາະ. ຈັກເຂົາເຂີນຫຼືຂ້ອຍເຂີນກັນແທ້ ຈັກຄົນຖືກຫຍອກຫຼືຄົນຫຍອກເຂີນກັນແທ້ລະບັດນີ້. ເຢັນໆ ສະບາຍຊາວນາ. ບໍ່ນອນນຳກັນຈັກຄົນເນາະ ບໍ່ນ້ອງສະບາຍ ນອນນຳກັນຈັກຄົນໃນເຮືອນ ກັບໝູ່ບໍ່? ກັບໝູ່ ນອນນຳກັນກັບໝູ່ບໍ່? ຫຼາຍຄົນເນາະ ດຽວມື້ແລງພໍ້ກັນເນາະ. ຢ່າປົບໄດ້ເດີ ຢ່າປົບໄດ້ເດີ ຢ່າໜີເດີ. ເຂີນເນາະ ເຊັດຕາ ເຊັດຕາ. ລະຫວ່າງກາງນີ້ ຈັກເຈົ້າຈັກຂ້ອຍເຂີນ ແລ້ວຂ້ອຍກໍເຂີນຄືກັນ. ເຮັດອ່ອງຕ້ອງຢູ່ເນາະ. ເຂົາເອີ້ນວ່າດອກໄມ້ປ່າ ສາວງາມບ້ານປ່າ. ຫາເບິ່ງໄດ້ຍາກນະ ຜູ້ສາວຕຳເຂົ້າ. ໃນແຕ່ກີ້ບ້ານໄທເຮົານະ ຜູ້ບ່າວມາລົມຜູ້ສາວຕຳເຂົ້າໃນຍາມຄ່ຳຄືນ. ບໍ່ແລ້ວແຫຼະ ຕະເບິ່ນມອມໜຶ່ງກໍໝວຍຕືດໝວຍ. ຜູ້ສາວກຳລັງມາອາບນ້ຳ. ຫຼີກອີກ ມີການຫຼີກອີກ. ໂອ້ຍ ລົງທ່ານັ້ນເດີ້. ຕອນຫົວຍາມຄ່ຳໆ ຊິພາກັນລົງມາອາບນ້ຳ. ເປັນຫຍັງ? ນີ້ມາອາບຢູ່ພີ້ ມາອາບຢູ່ພີ້. ໄປອາບໃສເດ້? ໄປອາບຢູ່ລຸ່ມບໍ່? ເຕີະແກຣະລາ ປະຕູນລາ ເຕີະແກຣະລາ ເປີດແດ່ ເປີດ ເປີດແດ່. ລືມເຮົາກໍຕໍ່ສະບູ. ໄປໄລ່ຢູ່ເນາະ. ຜູ້ສາວອາບນ້ຳ.